ງົບບໍ່ພໍ ຫຼືວ່າເງິນບໍ່ພໍຈັ່ງໃດ ກໍຖ້າວ່ານັ້ນກໍຫຼຸດລົງອີກໄດ້ຢູ່ບໍ່ແມ່ ຖ້າສົມມຸດຫັ້ນນະ? ໄດ້ ຫຼຸດສ່ຳໃດ. ຄຸຍກັນເນາະ. ເອີ ຄຸຍກັນກັບນາງປອກມັນ ກັບແມ່ຫັ້ນແຫຼະ ແມ່ປອກມັນນະ ແຕ່ກີ້ກໍເຄີຍຢູ່ເຄີຍກິນກັບແມ່ຕູ້ນີ້ ຢ່າງໜ້ອຍ. ເຈົ້າເລີຍໃຫ້ປຸກເຮືອນຢູ່ຫັ້ນບໍ່? ເອີ ປຸກເຮືອນ. ເອີ ເປັນດິນແມ່ຢູ່ຫັ້ນ ແມ່ນເລີຍໃຫ້ປຸກດິນຢູ່ຫັ້ນເນາະ. ໂດຍ. ໂອ້ ສະແດງວ່າເຈົ້ານີ້ກໍໃຫ້ທີ່ເພິ່ງພາອາໄສຢູ່ຫັ້ນກ່ອນເນາະ. ໂດຍ. ພີ່ນ້ອງເນາະ ເປີດພາບມາກໍຢູ່ມຸມໄກພຸ້ນເນາະ ທາງແມ່ຕູ້ເນາະ ຫຼືວ່າທາງເຈົ້າຂອງທີ່ດິນ ຕາມທີ່ບໍ່ຊຽງເບິ່ງນີ້ ລາວກໍຢ້ານລໍຫັ້ນແຫຼະພີ່ນ້ອງ ລໍຖ້າເນາະ ວ່າທາງທີມງານເຮົານີ້ຊິມາເບິ່ງທີ່ດິນທີ່ທາງ ຊື້ມື້ໃດ ແລະ ວັນໃດເນາະພີ່ນ້ອງເນາະ ເພາະວ່າທາງແມ່ຕູ້ລາວນີ້ກະຈະປົກລົງປົງໃຈນີ້ແບ່ງຂາຍໃຫ້ຢູ່ແລ້ວເນາະພີ່ນ້ອງເນາະ. ພຸ້ນລະພີ່ນ້ອງເອີຍ ເອົາ ດຽວຈັກໜ້ອຍຊິຍ່າງເຂົ້າໄປຫາລາວເນາະພີ່ນ້ອງເນາະ. ມາຢູ່ເຂດຂອງທາງນ້ອງປັອບອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ແຕ່ວ່າທາງນ້ອງປັອບກະໄປເຮັດວຽກເຮັດງານອີກຄືເກົ່າມື້ນີ້ກະພີ່ນ້ອງເນາະ. ຖ້າວ່າເປັນໄປໄດ້ກະຊ່ວງພັກທ່ຽງ ຖ້າວ່ານ້ອງເພິ່ນມາໄດ້ກະແມ່ນວ່າໃຫ້ນ້ອງເພິ່ນມານີ້ ເຮົາກະໄດ້ພູດຄຸຍຖາມນຳກັນອີກ ແລ້ວກະຊ່ວງບ່າຍຈັ່ງໃຫ້ນ້ອງເພິ່ນໄປເຮັດວຽກເຮັດງານເນາະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມາຕິດຕາມເລື່ອງທີ່ດິນທີ່ທາງຂອງທາງນ້ອງປັອບເນາະພີ່ນ້ອງເນາະ ວ່າຊິຈັ່ງໃດພີ່ນ້ອງເນາະ ວ່າຊິໄດ້ບໍ່ ຫຼືວ່າຈັ່ງໃດເນາະ. ຍິນທາງບ່າວບຸນແຈ້ງມາໃນກຸ່ມກະ ໂອ້ຍ ພີ່ນ້ອງເອີຍ ຈັກທົ່ງສີຄຶ້ມໆ ສີມືດໆເນາະພີ່ນ້ອງເນາະ ຈັກວ່າບໍ່ຄືຊ້ຳບໍ່ຈັກພີ່ນ້ອງເອີຍເນາະ. ເອົາ ຈັ່ງໃດກະລຸ້ນຊົມນຳກັນເນາະພີ່ນ້ອງເນາະ. ຢາກໃຫ້ທາງນ້ອງເພິ່ນໄດ້ຮັບໂອກາດດີໆ ຈາກທາງຜູ້ໃຫຍ່ໃຈບຸນເນາະ ສຳລັບທາງໝູ່ຊຽງ ໃນນາມຕາງໜ້າ ໃນນາມສະພານບຸນກັບພີ່ນ້ອງເອີຍ ເພາະວ່າເປັນອີກຄອບຄົວໜຶ່ງທີ່ເຮົາຢາກຜັກດັນໃຫ້ທາງເຂົາເຈົ້າເນາະພີ່ນ້ອງ ເພາະວ່າບໍ່ມີເສົາຫຼັກ ມີແຕ່ຜູ້ຍິງເນາະ. ແມ່ກໍໄປຫາຢູ່ຫາກິນໄປຕະຫຼອດພີ່ນ້ອງ ຄືນ້ອງປັອບກໍມີນີ້ແຫຼະພີ່ນ້ອງເອີຍ ທາງນ້ອງເພິ່ນກໍເຮັດວຽກເຮັດງານເນາະ. ຫຼັກໆເລີຍກໍເລື່ອງທີ່ດິນນີ້ກໍທາງແມ່ນີ້ແຫຼະພີ່ນ້ອງ ລາວກໍຢາກຂາຍຢູ່ເນາະພີ່ນ້ອງເນາະ ແຕ່ວ່າກໍລໍລຸ້ນລໍຊົມງົບນຳກັນເນາະ. ມື້ວານນີ້ກະເບິ່ງນຳກັນ ວັດນຳກັນ ພໍລະຄ່າວໆເນາະ ຖາມເບິ່ງກະທີ່ດິນກະງາມພີ່ນ້ອງເອີຍ ໝ່ອງລາວຊິແບ່ງໃຫ້ ບໍ່ຍາກເນາະ ທາງແມ່ເພິ່ນນີ້ພີ່ນ້ອງ ຂໍແຕ່ວ່າທາງລູກໆຢາກຊື້ ແລ້ວກະທາງແມ່ເພິ່ນກະຊິພ້ອມແບ່ງໃຫ້ເນາະ. ລາຄາກະຖ້າວ່າຫຼຸດໄດ້ກະຫຼຸດ ລາວກະວ່າແບບງ່າຍໆເລີຍພີ່ນ້ອງເນາະ. ແຕ່ວ່າເວົ້າກັນມື້ວານນີ້ກະ 20 ຄູນ 20 ທີ່ດິນນີ້ແມ່ນ 20 ລ້ານວ່າຊັ້ນພີ່ນ້ອງເນາະ ແຕ່ວ່າ 15 ຄູນ 20 ນີ້ກໍ 18 ລ້ານ. ເຮົາມາຄິດເບິ່ງຊິກໍຫ້ວຍ ເອົາ 20 ຄູນ 20 ແລ້ວພີ່ນ້ອງເນາະ ມັນຫ່າງກັນບໍ່ຫຼາຍເນາະ. ເອົາລະພີ່ນ້ອງ ດຽວໄປເອົາເຂົ້າຕົ້ມຂະໜົມໄປຝາກທາງແມ່ຕູ້ລາວກ່ອນເນາະ. ມື້ວານນີ້ກໍຟ້າວໂພດພີ່ນ້ອງ ຟ້າຝົນຕົກ ກໍເລີຍບໍ່ໄດ້ມີຫຍັງໃຫ້ທາງແມ່ຕູ້ລາວເນາະພີ່ນ້ອງເນາະ. ເອົາຕົ້ມຂະໜົມໃຫ້ພໍເປັນກຳລັງໃຈພີ່ນ້ອງເນາະ ເຖິງຈະທີ່ດິນທີ່ທາງນີ້ຈະບໍ່ໄດ້ ຫຼືວ່າບໍ່ຈັ່ງໃດກໍຈັ່ງວ່າກັນຫັ້ນແຫຼະພີ່ນ້ອງເນາະ. ແວະຢ້ຽມຢາມຖາມຂ່າວນຳກັນ ແລ້ວກໍຈັ່ງນັ້ນກໍແມ່ນພວງພຸ້ນແຫຼະພີ່ນ້ອງ ໄປເບິ່ງນຳກັນ ສຳລັບທາງເຂດນ້ອງປັອບເນາະ ທາງແມ່ລາວກໍຊິຢູ່ຫຼືບໍ່ ອັນນີ້ກໍພີ່ນ້ອງເນາະ. ເອົາໄປນະພີ່ນ້ອງເນາະ. ອັນນີ້ເຮືອນທາງຫຼານຊາຍລາວ ອັນນີ້ພີ່ນ້ອງເນາະ ເຮືອນຫຼານຊາຍທີ່ລາວຈະຂາຍທີ່ດິນໃຫ້ນີ້ ຫຼັງໃຫຍ່ໆນີ້ເນາະ. ໂອ້ໂທ້ ຫຼັງຄົງຫຼັງຄາ ສ່ອງເບິ່ງໃກ້ໆກ່ອນ. ເຮືອນນີ້ ສອງ ສີ່ 62 90 ໜຶ່ງ ຫົກ ເຈັດ ແປດ ເກົ້າ 10 11 12 ເນາະ ແຕ່ວ່າເຂົາເຈົ້າເຮັດຫ້ອງຍື່ນພີ່ນ້ອງເອີຍ ມັນກໍເລີຍເບິ່ງຄືໃຫຍ່ແດ່ເນາະ. ເຮືອນ 12 ຕົ້ນ ປ້າ ຫຼັງບັກໃຫຍ່ພີ່ນ້ອງເອີຍເນາະ. ເອົາ ລາວຢືນຈ້ອງມອງຢູ່ພີ່ນ້ອງເອີຍ ຄັນເຮົາຊິຍ່າງຜ່ານໄປກໍຈັກໄດ້ໃດເນາະ ຮູ້ຈັກກັບລາວແຫຼະ. ນີ້ແຫຼະເຮືອນລາວເປັນຕູ້ນີ້ເນາະ. ໂອ້ ມັນບໍ່ຫັກບໍ່ນີ້? ແຕ່ວ່າງານະບໍ່ໄດ້ລອກບໍ່? ໂອ້ຍເນາະ ຕັດອອກຊະ ເປັນຫຍັງອັນນີ້ເນາະ ຢ້ານເດ້. ເປັນຈັ່ງໃດອັນນີ້ເນາະ? ສະບາຍດີແມ່ເດີ. ສະບາຍ. ໃຫ້ລູກຫຼານບໍ່ນີ້ນະ? ແມ່ຫຼານ. ເຮືອນຄົວໄດ້ນະ ເຮືອນຄົວໂບດໄດ້ ເຮັດກິນກັນນີ້ຢູ່ນີ້. ອໍ ເຮັດກິນນະຢູ່ນີ້ເນາະ. ເຮັດເຮືອນຄົວເດ້ ເຮືອນຄົວ. ກະຄົນໝົດແຕ່ເມືອງເຊໂປນນະ ໄປປະຊຸມນະ ກະເຮັດກິນຢູ່ນີ້. ອໍ ບໍ່ມີເຮືອນຄົວ. ແປວ່າວັນທິດນີ້ບໍ່ ມາລວມແລ້ວແມ່ນເຮັດກິນຢູ່ນີ້. ໂອ້ ມັນຊິຍາກເດ້ນີ້ເນາະ. ຄັນແຕ່ກີ້ກໍຍັງພໍກັບສະດວກສະບາຍ ພໍຍັງເວົ້າກັບພີ່ນ້ອງ ມື້ນີ້ກໍຜົວເສຍແລ້ວກໍອຸກອັ່ງ ໄດ້ແຕ່ມາ ກໍໄປຊຸມນຸມກັນໃນຜົວນີ້. ຕ້ອງພໍ່ຕູ້ລາວເສຍແຕ່ເຫິງນະບໍ່ຊະ? ໄດ້ຈັກປີແລ້ວລາວເສຍ? ບໍ່ 7 ປີ. 7 ປີ. 7 ເດືອນ. ຫາກະເສຍນີ້ບໍ່? ແຕ່ນາແອນນະ ຄຣິສມາດ ຍາມຄຣິສມາດ. ໂດຍ ໂດຍ. ນັ້ນແຫຼະ. ຜົວເປັນອາຈານນະ ໂບດນັ້ນລະ. ໂດຍ. ສະແດງວ່າອັນທີ່ດິນທີ່ວ່າແມ່ນຂາຍໃຫ້ທາງນ້ອງນ້ອຍນີ້ກໍດິນເຈົ້າອັນນັ້ນກັນເນາະ? ເຈົ້າ. ໂອ້ ຕອນນັ້ນນັ້ນ 15 ລ້ານບໍ່ຕອນນັ້ນ? 15 ລ້ານ. ເປັນອັນນ່າ ດິນຂອງທາງແມ່ເບິດເລີຍເນາະ. ໂອ້ ໂດຍ ໂດຍ. ອັນນີ້ບໍ່ ເຮືອນເຈົ້າຢູ່ນີ້ບໍ່? ຫຼັງນີ້ບໍ່? ເຮືອນ ເຮືອນລູກ. ມາ ພໍ່ຕາຍກະມາຢູ່ກັບຫຼານ. ໂດຍ. ອັນເສຍແລ້ວກະຢູ່ຜູ້ດຽວກະອຸກອັ່ງ. ຢູ່ນຳລູກນຳຫຼານບັດນີ້ເນາະ. ເນາະ ນີ້ຫ້ອງນ້ຳຫ້ອງໃນເນາະ. ເນາະ ແວະມາຢ້ຽມຢາມມາເບິ່ງຄືເກົ່າຫັ້ນແຫຼະ ທັງເລື່ອງທີ່ດິນ ແຕ່ວ່າຫາກຍັງບໍ່ທັນໄດ້ ຜູ້ຊິຊື້ນີ້ເພິ່ນຍັງຕັດສິນໃຈບໍ່ໄດ້ຢູ່ ຜູ້ຊິຊື້ ເພິ່ນຊິຊື້ໃຫ້ນະ. ຈັກແນວໃດຢູ່ນະ ເຮົາກໍເລີຍມາທຳຄວາມຮູ້ຈັກກັບເຈົ້າອີກ ເຮົາບໍ່ເຄີຍເຂົ້າມາຈັກເທື່ອ. ໂດຍ. ເອົາຂະໜົມ. ຂອບໃຈລູກ. ໂດຍແມ່ ຫຼານເນາະ ສອງຄົນເນາະ. ຫຼານ. ເອົາແມ່ລູກ ເອົາແມ່ຂະໜົມ. ແກະກິນແມ່. ພໍ່ກັບແມ່ໄປໃສລະ? ພໍ່ກັບແມ່ຫັ້ນ ແມ່ຫັ້ນກໍໄປເຮັດຫຍ້າແມ່ນຕົ້ນ. ໄປເສຍຫຍ້າແມ່ນຕົ້ນ. ເສຍຫຍ້າແມ່ນຕົ້ນ. ແລ້ວກໍລູກເຮັດເຮືອນຄົວ ຄົນເປັນທິດກໍເຮັດກິນ ກະຢູ່ນີ້ ເຮັດກິນຢູ່ນອກນັ້ນ. ເຮືອນຄົວໂບດເນາະ. ເຮືອນຄົວ ແບບວ່າ ວັນອາທິດນີ້ຄົນຊິມາຫຼາຍເນາະ ແລະ ເຮັດຢູ່ ມາຫຼາຍເອີຍ ເຕັມນີ້ເອີຍ ເຮັດຢູ່ເຮັດກິນຢູ່ນີ້ເນາະ. ອໍ ນີ້ຫ້ອງຄົວເນາະ. ຫ້ອງຄົວກະ ເອົາ ໂຕນັ້ນເດ້ຊະແມ່ ຫ້ອງຫຍັງນັ້ນ? ເອົາໄວ້ເຄື່ອງເຂົ້າ ເນາະ. ແຕ່ກ່ອນນີ້ເປັນເຮືອນຄົວບໍ່ຊະ ໂຕນັ້ນກະ? ແຕ່ກີ້ກະຄົວມາ ຄົນຕາຍຈັກສອງຄົນສີ່ຄົນຕາຍຢູ່ນີ້ກະພໍປະ ຄົນໄປຢູ່ປົວ ໄປປົວຢູ່ໂຮງໝໍ ໄປປົວຢູ່ໂບດ. ເອົາແກະ ແກະ ແກະ ແກະແມ່ ແກະໄດ້ຢູ່ບໍ່ຫະ? ແກະ ໃຫ້ກິນຂະໜົມບໍ່ຈັກ. ອໍ ຢູ່ນີ້ນະມີຄົນເສຍ. ເສຍຈັກຄົນກໍ? ສອງຄົນ. ຢູ່ນີ້ມີຄົນເສຍສອງຄົນ ກໍເລີຍບໍ່ກ້າໝ່ອງເຮັດຢູ່ເຮັດກິນບັດນີ້ເນາະ. ໂອ້ ຄົນໄປປົວລະ ໄປປົວ ໄປຢູ່ໂບດນະ ໄປປົວເຈີຫັ້ນ ເຈັບຫັ້ນຕາຍເຈີ ເອົາໄວ້ຢູ່ນີ້. ຢູ່ອັນນີ້ໄດ້ ໃກ້ນີ້ໄດ້. ໂອ້ ງາມຊຸດລຸກ ຄຣິສມາດ ໄປ ຄົນເຕັມຢູ່ນີ້ ເມືອງເຮົາ ເມືອງເຊໂປນເຮົານີ້ກະລະ ຢູ່ເຮືອນນີ້ກະເຕັມ ກະຢູ່ນີ້. ເຮືອນຄົວນີ້ກະເຮັດກິນຢູ່ນີ້ ກິນຢູ່ນີ້. ໂອ້ ຄັນວ່າຊິເຮັດເທົ່ານັ້ນ ເຮັດເຮືອນຄົວກໍມີເຄື່ອງຂອງບໍ່ຢູ່ຫັ້ນນະ? ເຄື່ອງຂອງກໍບໍ່ຫຼາຍ. ເນາະ ມື້ນີ້ທາງບ່າວບຸນເຂົ້າມາຫາແລ້ວບໍ່ແມ່ ມື້ນີ້? ຍັງບໍ່? ແຕ່ ມາແຕ່ມື້ວານນີ້ພຸ້ນບໍ່? ເມື່ອວານ. ແຕ່ຍັງບໍ່ທັນໄດ້ເຂົ້າມາຢູ່ເນາະ. ເຮົາກໍລຸ້ນຊົມ ຕິດຕາມເບິ່ງນຳກັນນຳທາງບ່າວບຸນນີ້ແຫຼະ ເພາະວ່າທາງຜູ້ໃຫຍ່ທາງຊ່ອງລາວນີ້ວ່າຊິຊື້ທີ່ດິນໃຫ້ທາງນີ້ ແຕ່ວ່າເພິ່ນຢາກຂໍລາຍລະອຽດຫຍັງຫຼາຍສິ່ງຫຼາຍຢ່າງນະ ເຮົາກໍບໍ່ຮູ້ນຳຄືກັນ. ໂດຍ ເຮົາກໍຕິດຕາມເບິ່ງນຳກັນ ຖ້າວ່າໄດ້ໂອກາດກໍດີຄືກັນ ທາງນ້ອງເພິ່ນກໍໄດ້ຮັບຂ່າວດີໆ. ມີໃຜແດ່ຊະຢູ່ເຮືອນລາວແມ່ມື້ນີ້ນະ? ຈັກ ແມ່ມັນກໍໄປເຮັດກັບແມ່ນີ້. ໂອ້ ໄປເຮັດ ຈະໄດ້ ເສຍຫຍ້າບໍ່? ເອີ ເສຍຫຍ້າ ເສຍຫຍ້າມັນ ເຮັດກິນເດ້. ໄດ້ຫຍັງກໍໄປເຮັດກັບ ໄປເອົາແຮງ ເອົາແຮງເນາະ. ໄປເອົາແຮງ. ຢູ່ເອົາຫຼານເຈົ້າເນາະ ເຮືອນນີ້ເນາະ. ເຮືອນຫຼານ ແຕ່ກີ້ກໍພໍ່ເຮັດຫ້ອງນ້ຳນີ້ ກໍແຕ່ກີ້ກໍຍັງພໍ່ໜຸ່ມ ພໍ່ຂາຍກ້ວຍ. ເປັນຫ້ອງນ້ຳນີ້ບໍ່? ຍັງພໍ່ໜຸ່ມກໍເຮັດ ໝູ່ຮອດຫຼາຍ ແຂກມາຫຼາຍກໍພໍ່ເຮັດ. ພໍຄົນໄດ້ເຂົ້າຫ້ອງນ້ຳຫ້ອງໃນເນາະ. 5 ລ້ານທັງໝົດ. ອັນຫ້ອງນ້ຳນີ້ບໍ່? ເຮັດແລ້ວບໍ່ເດ້ນີ້ 5 ລ້ານ. ຫ້ອງນ້ຳ. ແຂກມາຫຼາຍ ໄປເຕັດ ໄປສະຫຼຸບຢູ່ນີ້ ຢູ່ໂບດ. ຍັງເຮືອນຄົວນີ້ກໍບໍ່ມີ ເຮັດນີ້. ຄັນເຮັດເຮືອນຄົວກໍຊິສະດວກສະບາຍໜ້ອຍໜຶ່ງເນາະ. ຄັນໄດ້ເຮືອນຄົວກໍສະດວກສະບາຍ ມີຄົນໄປ ແຂກມາກໍສະບາຍ. ເນາະ ອັນ ທັງທີ່ດິນນີ້ກໍຄັນວ່າຂາຍກໍແມ່ນໝ່ອງເຮືອນລາວຢູ່ຫັ້ນແຫຼະເນາະ. ໝ່ອງທີ່ວ່າເຮົາວັດເບິ່ງນຳກັນມື້ວານນີ້ບໍ່ແມ່ ແຖວນັ້ນບໍ່? ໂດຍ. 20 ຄູນ 20 20 ລ້ານຊັ້ນບໍ່ ເຈົ້າວ່າມື້ວານນີ້ນະ? ໂດຍ. ຖ້າວ່າງົບບໍ່ພໍ ຫຼືວ່າເງິນບໍ່ພໍຈັ່ງໃດກໍ ຖ້າວ່ານັ້ນກໍຫຼຸດລົງອີກໄດ້ຢູ່ບໍ່ແມ່ ຖ້າສົມມຸດຫັ້ນນະ? ໄດ້ ຫຼຸດສ່ຳໃດ. ຄຸຍກັນເນາະ. ເອີ ຄຸຍກັນ ກໍຂ້ອຍກໍຄິດຮອດອີ່ຕົນແຕ່ນາງປອກນັ້ນ ກັບແມ່ຫັ້ນນະ ແມ່ປອກນັ້ນນະ ແຕ່ກີ້ກໍເຄີຍຢູ່ເຄີຍກິນກັບແມ່ຕູ້ນີ້ ຍັງນ້ອຍ. ແມ່ຫັ້ນກໍຍັງນ້ອຍ ລູກຫັ້ນກໍຍັງນ້ອຍ. ເພາະລາວເປັນຄົນບ້ານອື່ນ ມາຍ້າຍມາຢູ່ພີ້ເນາະ. ບ້ານອື່ນ ບ້ານສະເຫວດ. ບ້ານສະເຫວດ. ເອີ ມາພໍ້ແຕ່ກີ້ຮັກແພງ ແມ່ປອກນັ້ນກໍໄປແກ່ ໄປເອົາລົດໃນໄປແກ່ມານີ້. ຢູ່ເຮືອນໂບດນີ້. ໂດຍ ໂດຍ. ແລ້ວ ດູເຮືອນໂບດນັ້ນກໍແລ້ວ ເຮືອນນັ້ນຈັ່ງຍ້າຍ. ຍ້າຍມານີ້ແຫຼະ ມາຢູ່ໂບດນີ້ກ່ອນ. ບາດນີ້ແຫຼະ ເຈົ້າເລີຍໃຫ້ປຸກເຮືອນຢູ່ຫັ້ນບໍ່? ເອີ ປຸກເຮືອນ. ເປັນດິນແມ່ຢູ່ຫັ້ນ ແມ່ນໄດ້ໃຫ້ປຸກດິນຢູ່ຫັ້ນເນາະ. ໂດຍ. ໂອ້ ສະແດງວ່າເຈົ້ານີ້ກະໃຫ້ທີ່ເພິ່ງພາອາໄສຢູ່ຫັ້ນກ່ອນເນາະ. ໂດຍ. ຈັກປີແລ້ວແມ່? ໄດ້ເລີຍ 20 ປີ. 20 ປີແລ້ວ. ອໍ ໂທ້ ຕິ ນາງອາປອງນະກະຍັງນ້ອຍ. ໂອ້ ເນາະ ວ່າທາງເຈົ້ານີ້ກະ ໂອ້ ຫຼາຍ ມີຈັກຄອບຄົວແມ່ຍ້າຍມານີ້? ຫຼາຍ ນີ້ກະຄອບຄົວນີ້ ຄອບຄົວນີ້ກະຍ້າຍມາ ຍ້າຍຢູ່ນີ້. ເອີ ອັນທີ່ວ່າມາຢູ່ນີ້ແມ່ນດິນເຈົ້າ ຢູ່ນຳອາໄສດິນເຈົ້າເບິດເລີຍເນາະ. ໂດຍ. ໂອ້ ໃນລູກກັນ ແລ້ວກະຢູ່ຊາຍແດນ ຢູ່ຊາຍແດນກະບໍ່ມີດິນ ກະຢູ່ຊາຍແດນ ກະມາຍ້າຍຢູ່ນີ້ ກະປັນກະຢູ່ດັດ ຢູ່ດິນແມ່ຕູ້ນັ້ນ. ເອີ ໂອ້ຍເນາະ ໃຈດີເດ້ເຈົ້ານີ້ເນາະ. ເອີ ແຕ່ວ່າຖ້າໃຫ້ຢູ່ເລີຍແບບຊີ້ກະ ຝາກຂາຍແບບຫຍັງຈັ່ງຊີ້ໄດ້ບໍ່ແມ່? ຄັນຢູ່ເລີຍກໍບໍ່ມີໃຜຊ່ອຍກໍແລ້ວ. ຢູ່ຕະຫຼອດ ກໍຢູ່ໄດ້ເນາະ. ແຕ່ວ່າຖ້າຂາຍເດ້ຊະ? ບໍ່ຂາຍ. ຖ້າວ່າເຂົາເຈົ້າຢູ່ແລ້ວ ເຂົາເຈົ້າຢາກຂາຍຈັ່ງຊີ້ນີ້ໄດ້ບໍ່? ບໍ່ຂາຍເລີຍ. ບໍ່ໃຫ້ຂາຍບໍ່? ເວົ້າກ່ອນແລ້ວ. ເວົ້າລັດໄວ້ແລ້ວເນາະ. ແບບຢ່າຂາຍເລີຍ. ມີຊວນກໍເຮັດ ເຮັດຢ່າຂາຍເລີຍ. ໂດຍ ໂດຍ ຕະຫຼອດ. ມີລູກມີເຕົ້າກໍເຮັດປັນກັນ ຊວນມາ. ຄັນຊິເວົ້າກໍແບບວ່າ ໃຫ້ຢູ່ເພິ່ງພາເຮັດຢູ່ເຮັດກິນໄດ້ເນາະ ແຕ່ວ່າຫ້າມຂາຍເນາະ. ຫ້າມຂາຍ ແມ່ນ. ແມ່ນນັ້ນແຫຼະເນາະ. ເອົາທີ່ດິນໃຫ້ຢູ່ ແບບຢູ່ແລ້ວຍັງຊິມາຂາຍໃຫ້ ໂອ້ ບໍ່ໄດ້ແລ້ວເນາະແມ່ເນາະ. ໂດຍ ໂດຍ. ໂອ້ ໃຈດີເດ້ເຈົ້າເນາະ. ຖືວ່າຮອດບໍ່ 10 ຄອບຄົວ? ຕາຍເອີຍ ຮອດ. ແຖວນີ້ກໍແມ່ນບໍ່? ໂອ້ ແຖວລຸ່ມນີ້ກໍດິນຂອງເຈົ້າຄືກັນ. ອໍ ແມ່ແຕ່ກີ້ກໍເນາະ ຫ້າມສາສະໜານີ້ ບໍ່ໃຫ້ເຊື່ອ ກໍແມ່ໄປແຂວງ ໄປຂໍໜັງສື ໜັງສືແຂວງເມືອງ. ໂດຍ ເຮັດຢູ່ນີ້ ບໍ່ແມ່ນງ່າຍ ແມ່ໂທດ ພໍ່ກໍໂທດ ທັງພໍ່ກໍໂທດ ສາມຄົນເລີຍໂທດ ສີ່ຄົນກັບລູກ. ໂດຍ ລູກຊ່ຳນີ້ກໍໂທດ. ນີ້ກໍລັດແກ່ໄປເມືອເອັກສໂປດ ໄປເຮັດໜັງສືໃຫ້. ໂດຍ ເຫັນໄໝ ແຂວນພະຢູ່ບ້ານສະກີນີ້. ແຕ່ບໍ່ມີໃຜໃຫ້ຢູ່ເອີຍ ບ້ານຄົນສາສະໜານີ້ ບໍ່ມີໃຫ້ຢູ່ເອີຍ ໄລ່ໜີເອີຍ. ແມ່ທຸກແຕ່ກີ້. ລູກນ້ອຍໆ ນ້ອຍໆ ກໍ ໂອ້ຍ ທຸກ. ສະແດງວ່າໄລ່ມາຂ້າງໆເຮືອນນ້ອງປັອບນີ້ແມ່ນບໍ່ເລີຍນະເນາະ. ໂດຍ ໂອ້ ຄັນບໍ່ມີໜັງສືກໍບໍ່ມີໃຜຢູ່ ໃຫ້ຢູ່. ແມ່ນນັ້ນແຫຼະເນາະ ຢ້ານແຂວງນັ້ນເພິ່ນໃຫ້ຢູ່ ແຕ່ໝູ່ເຮົາລະຫຼາຍ ຈະໄດ້ເດັດ ຈະໄດ້ຢູ່ມາບໍ່ມີ ກໍຄ່ອຍກໍມີໜັງສື ໜັງສືແຂວງ. ຍາກ. ໂອ້ຍເນາະ ເອົາ ຖືວ່າເປັນທີ່ ແຕ່ລະຄອບຄົວຢູ່ແຖວໃກ້ໆນີ້ 10 ກວ່າຄອບຄົວນີ້ ເປັນທີ່ເພິ່ງພາຂອງທາງແມ່ຕູ້ລາວເບິດເລີຍນີ້ ພີ່ນ້ອງເນາະ. ໂອ້ຍ ໂດຍ ເອົາ ຢ່າລືມທາງແມ່ຕູ້ລາວໄດ໋ ພີ່ນ້ອງເອີຍເນາະ. ເພິ່ນ ລາວ ລືມແມ່ຕູ້ ລາວເປັນຄົນຊ່ອຍເນາະ ຄັນເວົ້າຊ່ອຍ ມີ ເປັນຄົນບຸນນຳສົ່ງແຕ່ລະຄອບຄົວ ລູກເຕົ້າໃຫຍ່ເນາະ ຢູ່ໄດ້ກິນ ແມ່ນ ໃຫ້ເປັນເພິ່ງພາອາໄສໝ່ອງທີ່ຊົນທີ່ເຊົາເນາະ. ມາແມ່ຕູ້ກໍມີແຕ່ຄົນລູກມີປັນຍາ ມີໄປຮຽນໄປຫຍັງກໍມີປັນຍາ ກໍຍ້ອນຮັກແພງລູກ ໂດຍ ລູກເຕົ້າ ຮັກແພງໝູ່. ຄົນເຈັບໄຂ້ໄດ້ປ່ວຍກໍຢູ່ນີ້. ໂດຍ ກະຕາຍກໍຢູ່ນີ້. ຂ້າພະເຈົ້າກໍຊ່ອຍເດ້. ເອົາ ອັນນັ້ນກໍມີແຕ່ວ່າຢູ່ໄດ້ ແຕ່ວ່າຫ້າມຂາຍເນາະ. ຫ້າມຂາຍ ແຕ່ວ່າຖ້າຫາເງິນໄດ້ແລ້ວກໍ ຄັນວ່າຢາກຊື້ເປັນຂອງຕົວເອງກໍມາສະເໜີກັບແມ່ເນາະ. ໂດຍ ວ່າແບ່ງໃຫ້ເຮົາເທົ່ານັ້ນເທົ່ານີ້ ກໍຂຶ້ນຢູ່ກັບເຈົ້າເນາະ. ແມ່ນ ປະມານນີ້ເນາະ. ໂດຍ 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 ເອົາ ນະ ໃສ່ພີ່ນ້ອງເອີຍ ຍັງພໍຕະກີ້ກໍເທົ່ານັ້ນແຫຼະ. ຄືເຮືອນແມ່ນ້ອຍນັ້ນ. ແມ່ກໍເປັນຄົນບ້ານນີ້ ເບິ່ນເກີດເມືອງນອນຢູ່ນີ້ເລີຍບໍ່? ແຕ່ກີ້ກໍແມ່ຢູ່ບ້ານມະຫາກ ມານອນໄລ່ນີ້ ແມ່ເຊື່ອສາສະໜາ. ຢູ່ຊາຍແດນກໍນອນໄລ່ນີ້ ບໍ່ມີໂຈະຢູ່ເລີຍ ໄປຍ້າຍຕະຫຼອດນະເນາະ. ຍ້າຍຕະຫຼອດ. ແມ່ກໍມີໜັງສື ແມ່ກໍຢູ່ສະເໝີ. ໜັງສືທາງແຂວງ ທາງເມືອງ ທາງອາຈານ ອາຈານແຂວງ ຄຣິສຕະຈັກເຮົາ ບ້ານສະຫວັດ. ໂດຍ ບໍ່ແມ່ນງ່າຍ ແມ່ທຸກ ແບບຍ້າຍຕະຫຼອດເນາະ. ຍ້າຍຕະຫຼອດ. ໂດຍ ແມ່ເວົ້າຄວາມກໍບໍ່ຮູ້ ກະກຶກະກະນັ້ນ ມາແຂວງກະຫັ້ນໄວແຕ່ຫັ້ນຮູ້. ເນາະ ອາຍຸເທົ່າໃດແລ້ວເຈົ້າຕອນນີ້? ມື້ນີ້ 67. 67. ຜົວກໍ 67. ໂອ້ ອໍ ສ່ຳກັນເນາະ. ສ່ຳກັນ. ໂດຍ ໂດຍ ໄດ້ ໄດ້ລູກເກົ້າຄົນ. ໄດ້ຫຼານ 20 ໄດ້ເຫຼັ້ນ 13. ໄດ້ລູກເກົ້າຄົນ. ໄດ້ຫຼານ ໄດ້ຫຼານ 20 ຫຼານ 20 ຄົນ. ເຫຼັ້ນ 13 ເຫຼັ້ນ 13. ໂອ້ ໂດຍ ພະເຈົ້າຊ່ອຍ. ໂອ້ຍ ດຽວໆ ພີ່ນ້ອງເອີຍ ມາເກີດກໍບໍ່ເກີດເລີຍ ໂຮງໝໍ ເກີດຢູ່ເຮືອນ. ລູກເກົ້າຄົນ ຫຼານ 20 ເຫຼັ້ນ 13 ເຫຼັ້ນ 13. ມາບໍ່ເກີດເລີຍ ໂຮງໝໍ ເກີດຢູ່ເຮືອນ. ຄົນແຕ່ກີ້ ຄົນເກົ່າ. ໂດຍ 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 ເນາະ. ເອົາ ສາວພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຫັ້ນແຫຼະ ລຸ້ນຊົມເບິ່ງນຳກັນນະແມ່ເດີ ທາງເລື່ອງທີ່ດິນທີ່ທາງ ຖ້າວ່າມີຈັ່ງໃດກໍດຽວທີມງານເພິ່ນຊິມາພູດມາຄຸຍກັບເຈົ້າອີກເທື່ອໜຶ່ງເນາະ. ໂດຍ ໂດຍ. ໂດຍ ໂດຍ ເອົາ ດຽວເຮົາໄປເບິ່ງທາງເຮືອນແມ່ນ້ອງປັອບກ່ອນເດີແມ່ເດີ. ໂດຍ ໂດຍ ເອົາ ສະບາຍດີແມ່ເດີ ຢູ່ດີມີແຮງ. ຂອບໃຈ. ໂດຍ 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 ໂດຍ. ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ມາຮູ້ຈັກພູດຄຸຍກັບທາງແມ່ຕູ້ລາວເນາະ ເປັນເຈົ້າຂອງທີ່ດິນນີ້ແຫຼະພີ່ນ້ອງເອີຍ ແຕ່ວ່າຫຼາຍຄອບຄົວຫຼາຍຊີວິດທີ່ລາວຊົດຊ່ອຍຢູ່ໃນຕອນນີ້ນະພີ່ນ້ອງເນາະ. ໂອ້ ເພິ່ນໃຈດີເດ້ພີ່ນ້ອງເນາະ. ໂອ້ ກຸ່ມຄົນນີ້ ໂອ້ຍ ເວົ້າໄດ້ພີ່ນ້ອງ ອັນນີ້ທາງແມ່ເພິ່ນກໍໃຫ້ຢູ່ຕະຫຼອດເນາະ ແຕ່ວ່າຫ້າມຂາຍວ່າຊັ້ນ. ແຕ່ວ່າຖ້າຢາກຊື້ເປັນສິດຄອບຄອງຕົວເອງກໍຊື້ນຳລາວ ລົງເຊັນຊື່ປະມານນີ້ນະພີ່ນ້ອງເນາະ. ເອົາ ເມື່ອວານນີ້ເຮົາວັດເບິ່ງຢູ່ນີ້ແຫຼະພີ່ນ້ອງເອີຍ ວັດແຕ່ນີ້ແລ້ວດຶງໄປພຸ້ນ ຮອດສຸດພຸ້ນ ດຶງຂຶ້ນມານີ້ ຕັດໄປພຸ້ນແຫຼະເນາະ. ຄ້າຍໆວ່າເຮືອນບໍລິເວນແຖວນີ້ນະແມ່ນເບິດເລີຍແຫຼະພີ່ນ້ອງເອີຍ. ຕິດຕາມລຸ້ນນຳກັນຕໍ່ໄປເນາະພີ່ນ້ອງເນາະ ວ່າຊິຈັ່ງໃດຕໍ່ເນາະ ເລື່ອງທີ່ດິນທີ່ທາງ. ອັນນີ້ກໍຂຶ້ນຢູ່ກັບທາງຜູ້ໃຫຍ່ ວ່າຊິຜັກດັນໃຫ້ທາງຄອບຄົວເພິ່ນ ທາງນ້ອງເພິ່ນນີ້ຊິໄດ້ຮັບໂອກາດດີບໍ່ພີ່ນ້ອງເນາະ. ກໍຕິດຕາມຮັບຊົມນຳກັນອີກຕໍ່ໄປເນາະພີ່ນ້ອງເນາະ. ມື້ນີ້ມາຮູ້ຈັກກັນກັບທາງແມ່ຕູ້ເນາະ ເຈົ້າຂອງທີ່ດິນ. ໂອ້ ຟັງແລ້ວກໍພີ່ນ້ອງເອີຍ ວ່າແມ່ນເບິດເລີຍນີ້ແຖວນີ້ເນາະ ປົກຄຸມເບິດເລີຍ. ເອົາ ຫັ້ນແຫຼະເນາະ ມີແຕ່ວ່າກໍຫວນຕ່າວເນາະ ລາພີ່ລານ້ອງອີກຄືເກົ່າຄືເດີມເດີເນາະ. ຫາກິນເຂົ້າກິນນ້ຳກ່ອນບັດນີ້ພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ໂອ້ ຫຼັງບັກໃຫຍ່ເນາະ ເຮືອນລູກຫຼານລາວນີ້ພີ່ນ້ອງ.